ສະບາຍດີທຸກຄົນ ມື້ນີ້ຊິພາທຸກຄົນໄປຫຼິ້ນຫາດສະເຫຼົາເດີ. ສາວໄກ່ແກ້ວເພິ່ນຢາກໄປຫຼິ້ນເນາະ ຢູ່ແຕ່ເຮືອນຫຼາຍເພິ່ນກະເຊັງໆເນາະ. ເພິ່ນຢາກໄປອາບນ້ຳ ເພາະວ່າອາກາດມັນຮ້ອນຫຼາຍພີ່ນ້ອງ. ມື້ນີ້ເຮົາກະກຳລັງກຽມໂຕຊິອອກໄປເນາະ ກະອັດປະຕູປະຕ່າງລຽບຮ້ອຍ ແລ້ວກະຕຽມໂຕອອກໄປ. ໄປກັນເດີບາດນີ້ ໄປອາບນ້ຳເນາະ ໄປສຳຜັດບັນຍາກາດທຳມະຊາດຈັກໜ້ອຍ ຄ່ອຍຄ່ຳຍາມແລງເນາະ. ຂະນະນີ້ເວລາກະປະມານ ທີ່ເຮົາອອກໄປປະມານ 3 ໂມງເນາະ 3 ໂມງກວ່າໆແລ້ວເນາະ. ກະເດີນທາງອອກໄປຈາກເຮືອນເນາະ ກະຊາມຮອດທາງໃຫຍ່ນີ້ກະປະມານບໍ່ເຖິງກິໂລພີ່ນ້ອງ ກະບໍ່ເຖິງກິໂລ ໃກ້ໆ ກະບໍ່ໄກແຮງປານໃດເນາະ. ໂອເຄ ເຮົາກະເດີນທາງໄປເລີຍ. ຂະນະນີ້ກະຂີ່ລົດອອກມາຮອດທາງໃຫຍ່ແລ້ວເນາະ ຫຼັງຈາກຂີ່ອອກມາຈາກບ້ານເນາະ ກະມາຮອດທາງໃຫຍ່. ແຕ່ວ່າຕອນນີ້ຫັ້ນບໍ່ແມ່ນເສັ້ນທາງທີ່ເຮົາຈະໄປ ອັນນ່າ ຫາດສະເຫຼົາເນາະ ແຕ່ວ່າເຮົາຊິໄປແວະຝາກເຄື່ອງກ່ອນ ຫຼືວ່າໄປເອົາເຄື່ອງຢູ່ອະນຸສິດກ່ອນເນາະ ໄປເຮັດກິດສ່ວນໂຕເສຍກ່ອນເນາະ. ຫຼັງຈາກນັ້ນເຮົາກໍຈັ່ງຈະໄປຕັ້ງຕົ້ນຢູ່ທີ່ວົງວຽນລາວເຮືອງເດີພີ່ນ້ອງເດີ. ຕອນນີ້ເຮົາກະມາຝາກເຄື່ອງເສຍກ່ອນເນາະ ມາເຮັດທຸລະສ່ວນໂຕກ່ອນ. ມາຝາກເຄື່ອງຢູ່ອະນຸສິດ ແລ້ວກະເອົາເຄື່ອງນຳເນາະ. ຫຼັງຈາກນັ້ນເຮົາກໍຈັ່ງຊິເດີນທາງໄປສູ່ຫາດສະເຫຼົາພີ່ນ້ອງ. ໂອເຄ ຕອນນີ້ຝາກເຄື່ອງຢູ່ອະນຸສິດພີ່ນ້ອງ. ຫຼັງຈາກຝາກເຄື່ອງແລ້ວ ເຮົາກໍຈະເດີນທາງໄປທາງແຄມຂອງເນາະ. ເຮົາຊິລັດມາທາງນີ້ ມັນຈະງ່າຍແດ່ເນາະ. ມັນລົດບໍ່ຫຼາຍປານໃດຫັ້ນນະ ເຮົາກໍຈະລັດມາທາງນີ້ກໍຈະງ່າຍກວ່າ ແລ້ວກໍສະບາຍເນາະ ໄດ້ຊົມບັນຍາກາດແຄມຂອງນຳ. ທຣິບນີ້ເຮົາຈະຕັ້ງຕົ້ນຢູ່ທີ່ວົງວຽນລາວເຮືອງເດີ ວົງວຽນຕະຫຼາດລາວເຮືອງເດີພີ່ນ້ອງ. ບາດນີ້ເຮົາຕັ້ງຕົ້ນໄປຫາດສະເຫຼົາ ເລີ່ມຈາກຈຸດວົງວຽນລາວເຮືອງໄປເລີຍເນາະ ແລ້ວກະຂີ່ໄປຕາມຂົວເນາະ ຕົງສູ່ເມືອງເກົ່າບ້ານຄັນແຍງເນາະ ກະຂີ່ໄປຕາມຂົວເລີຍພີ່ນ້ອງ ຕົງໄປເລີຍ. ຕົງໄປຕາມນີ້ເດີເຈົ້າ. ທີນີ້ເຮົາມາຮອດບ້ານຄັນແຍງເມືອງເກົ່າແລ້ວເນາະ ຕີນພູສະເຫຼົາແລ້ວເນາະພີ່ນ້ອງ. ເຮົາກໍຈະຕົງໄປເລີຍຕາມເສັ້ນທາງນີ້ເດີພີ່ນ້ອງເດີ. ຈົນມາຮອດດ່ານເກັບເງິນດ່ານທີໜຶ່ງເດີ. ແຕ່ເຮົາກໍຊິບໍ່ໄປຕົງເດີພີ່ນ້ອງເດີ ເຮົາຊິບໍ່ໄປຕົງ. ເຮົາມາຮອດດ່ານເກັບເງິນແລ້ວເນາະ. ທີນີ້ເຮົາກໍຈະລ້ຽວຊ້າຍເດີພີ່ນ້ອງເດີ. ເຮົາຈະລ້ຽວຊ້າຍໄປທາງຈຳປາສັກພີ່ນ້ອງ. ລ້ຽວຊ້າຍໄປທາງຈຳປາສັກ ແລ້ວກໍເຮົາກໍຈະຂີ່ຕົງໄປເລີຍ. ຂີ່ຕົງໄປເລີຍເດີ ຕາມນີ້ເດີ ລ້ຽວຊ້າຍ ຂີ່ຕົງໄປເລີຍເນາະ ຂີ່ຕົງໄປເລີຍຕາມເສັ້ນທາງນີ້ເລີຍເນາະ ທາງໄປວັດພູນັ້ນແຫຼະເຈົ້າ. ໂດຍ ຂີ່ຕົງໄປເລີຍຕາມເສັ້ນທາງນີ້ລະເຈົ້າ. ກະບໍ່ໄກເນາະ ອີກຈັກໜ້ອຍກະຮອດແລ້ວເຈົ້າ. ຂີ່ຕົງໄປເລີຍ. ສັງເກດປ້າຍທາງເຂົ້າເດີພີ່ນ້ອງເດີ ຈັກໜ້ອຍຊິຂີ່ລົດກາຍເນາະ. ລະຫວ່າງທາງກໍຈະມີງົວມີຄວາຍເນາະ ເອີ້ນວ່າຜູ້ທີ່ເດີນທາງສາຍກາງ ເພາະວ່າເພິ່ນບໍ່ມັກເດີນຂອກເດ້ ເພິ່ນເດີນທາງກາງ. ລະມັດລະວັງເອົາເດີພີ່ນ້ອງເດີ ງົວຄວາຍຫຼາຍ. ແລ້ວເຮົາຈະຂີ່ມາເລີຍເນາະ. ທີນີ້ມາເຫັນປ້າຍທາງເຂົ້າວ່າບ້ານສະເຫຼົາເນາະ ຫຼືວ່າຫາດສະເຫຼົາເນາະ. ເຮົາກໍຈະລ້ຽວຊ້າຍເຂົ້າໄປເລີຍ ລ້ຽວຊ້າຍເຂົ້າໄປຕາມເສັ້ນທາງນີ້ເລີຍເນາະ. ເຮົາກໍຈະຕົງໄປເລີຍເນາະ. ເສັ້ນທາງເຂົ້າໄປນີ້ຈະເປັນເສັ້ນທາງແລ້ງເດີ ດິນແດງເນາະ ກະຈະບໍ່ຍາກປານໃດເນາະ ກະພໍໄປຢູ່ ພໍໄປພໍມາຢູ່ເນາະ. ແຕ່ວ່າຕ່າງແຕ່ວ່າຄັນວ່າຂີ່ລົດຫຼາຍຄັນ ຜູ້ຢູ່ໜ້າ ຜູ້ຢູ່ຫຼັງແດ່ເນາະ ກະຊິມີຂີ້ໄງ່ຂີ້ຫຍັງ ແຕ່ວ່າຂະນະທີ່ເຮົາໄປມັນກະຄ່ຳແດ່ເນາະ. ສ່ວນໃຫຍ່ຄົນກະກຳລັງກັບເນາະ ແຕ່ວ່າຄົນບໍ່ຫຼາຍປານໃດ ແຕ່ວ່າມັນກະເລີຍບໍ່ໄງ່ແຮງຫັ້ນນະ. ໂດຍ ຕອນນີ້ກໍມາຜ່ານ ທົ່ງນາປ່າເຂົາຫັ້ນແຫຼະ ວ່າຊັ້ນຊະເນາະ. ບັນຍາກາດທົ່ງໄຮ່ທົ່ງນາບ້ານເຮົາ ແບບບ້ານເຮົານັ້ນລະ ບັນຍາກາດແບບບ້ານເຮົາເນາະ. ນີ້ ທີນີ້ເຮົາມາຮອດຈຸດນີ້ເນາະ ເຮົາຈະໄປໄດ້ທັງສອງທາງເລີຍ ໄປທາງຂວາມືກໍໄດ້ ໄປທາງຊ້າຍມືກໍໄດ້ເດີ. ໄປທາງຂວາມືມັນກໍຈະໄປເປັນທາງຈວບກັນຄືເກົ່າຕໍ່ໜ້າຫັ້ນນະ. ທີນີ້ເຮົາມາຮອດປ້າຍທຳອິດນີ້ ທີນີ້ເຮົາເລືອກມາທາງຊ້າຍມືເນາະ. ອັນນີ້ມາຮອດທາງນີ້ ມັນຈະມີທາງແຍກຢູ່ນີ້ເນາະ ມາລົງບ່ອນດຽວກັນຢູ່ນີ້ເນາະ. ແລ້ວຮອດແລ້ວເນາະ ສະຖານທີ່ເນາະ ສະຖານທີ່ຮອດແລ້ວ ບ່ອນຈອດລົດຈອດລາກໍກວ້າງຂວາງເນາະ. ສຳລັບບັດມີຕົ້ນຢາງຕົ້ນໄມ້ຫຼາຍເນາະ ກະຊຸ່ມເຢັນເນາະ. ພໍມາຮອດແລ້ວກະມາຝາກລົດນຳຫຼານນ້ອຍເນາະ ຫຼານນ້ອຍກະເອົາປີ້ຝາກລົດມາໃຫ້ເນາະ ກະຝາກລົດຝາກລາງເປັນທີ່ລຽບຮ້ອຍເນາະ. ເຮົາກໍຈະໄດ້ລົງໄປເບິ່ງຫາດ ໄປນັ່ງຊົມວິວບັນຍາກາດຍາມແລງເນາະ. ຫຼານນ້ອຍກໍຈະຂາຍປີ້ຝາກລົດເດີພີ່ນ້ອງເດີ. ແລ້ວເຮົາກໍຈະກຽມຈອດລົດຈອດລາງເປັນທີ່ຮຽບຮ້ອຍ ເຮົາກໍຈະຕຽມລົງໄປ. ບັນຍາກາດງາມແຮງ ຄ່ອຍຄ່ຳຍາມແລງພີ່ນ້ອງ. ເຮົາແນມໄປຝັ່ງຂ້າງນັ້ນຈະເຫັນບັ້ງຍໍເນາະ ຈະເຫັນບ້ານຄອນໄດເດີພີ່ນ້ອງເດີ. ຫາດກວ້າງຂວາງແຮງ ຫາດນີ້ຊິມີບາງປີເນາະ ບາງປີກໍຈະບໍ່ມີເນາະ ເພາະວ່າມັນບໍ່ມຸ່ນເນາະ ຫາດມັນບໍ່ມຸ່ນ. ເພິ່ນກໍຈະບໍ່ມີຮ້ານອີ່ຫຍັງແບບນີ້ແຫຼະ ບໍ່ມີບ່ອນຈຸດລົມຊົມວິວອີ່ຫຍັງຫັ້ນນະ ເພາະວ່າມັນບໍ່ມີຫາດ ມັນຈະມີເປັນບາງປີເທົ່ານັ້ນເນາະ. ເຮົາມາເບິ່ງບັນຍາກາດເບື້ອງລຸ່ມກັນເລີຍເນາະ ເບື້ອງລຸ່ມກໍຈະປະມານນີ້ເນາະ. ຫາດນີ້ກວ້າງຂວາງແຮງອີ່ຫຼີ ຍ່າງຈົນເມື່ອຍພີ່ນ້ອງ ຍ່າງຈົນເມື່ອຍ. ບາດທີນີ້ເຮົາກໍຈະໄປຫາສັ່ງເຄື່ອງດື່ມອີ່ຫຍັງເລັກໆນ້ອຍໆເນາະ ແຕ່ວ່າມື້ນີ້ເຮົາກໍບໍ່ໄດ້ສັ່ງຫຍັງຫຼາຍ ເພາະວ່າເຮົາກິນເຂົ້າມາແຕ່ເຮືອນແລ້ວເນາະ. ເຮົາກໍຊິສັ່ງເຄື່ອງດື່ມເລັກໆນ້ອຍໆ ແລ້ວກໍເຊົ່າຕູ້ເພິ່ນນັ່ງເນາະ. ຄາດວ່າປີໃໝ່ເນາະ ເພິ່ນກຳລັງເຮັດເນາະ ປີໃໝ່ໜ້າຈະມີຄົນມາຫຼາຍເນາະ. ເຮົາສັ່ງເຄື່ອງດື່ມແລ້ວ ດຽວເພິ່ນຊິເອົາໄປໃຫ້ ຫຼືວ່າໄປເສີບເຮົາຢູ່ກະຕູບເນາະ. ທີນີ້ເຮົາກໍຈະໄປລໍຢູ່ກະຕູບ ໄປນັ່ງຖ້າເພິ່ນຢູ່ກະຕູບເນາະ. ບັນຍາກາດລອບໆກໍຈະປະມານນີ້ເນາະ. ປີໃໝ່ນີ້ແມ່ນຄົນຈະຫຼາຍແນ່ນອນເນາະ. ປີໃໝ່ນີ້ແມ່ນຄົນຫຼາຍແນ່ນອນ ເພາະວ່າມັນຮ້ອນແດ່ ແລ້ວກໍຄົນກໍຊອກສະຖານທີ່ທ່ອງທ່ຽວເນາະ ໄປຫຼິ້ນບ່ອນນັ້ນບ່ອນນີ້ ໃນຍາມທີ່ວ່າພັກຜ່ອນວ່າຊັ້ນຊະ. ທີນີ້ເຮົາກໍໄດ້ກະຕູບແລ້ວເນາະ ເຮົາລໍຖ້າເພິ່ນເອົາເຄື່ອງດື່ມມາໃຫ້ເນາະ. ຈັກໜ່ອຍເພິ່ນເອົາເຄື່ອງດື່ມມາໃຫ້ ເພິ່ນກໍຍັງຕໍ່ເຕີມ ແລ້ວກໍເຮັດກະຕູບອອກໄປເນາະ ເພື່ອຮອງຮັບນັກທ່ອງທ່ຽວ ຫຼືວ່າຜູ້ຄົນທີ່ຈະມາຊົມມາຫຼິ້ນຕອນປີໃໝ່ເນາະ. ນີ້ເພິ່ນກະກຳລັງເຮັດເພີ່ມເຕີມຂຶ້ນອີກເນາະ ກະຕູບເນາະ. ທີນີ້ເພິ່ນກະເອົາມາສັ່ງ ເອົາມາເສີບແລ້ວເນາະ ເຄື່ອງເນາະ ເຄື່ອງ ເຮົາກະຈະສັ່ງຕຳສົ້ມເນາະ ແລ້ວກະເຄື່ອງດື່ມເລັກໆນ້ອຍໆເນາະ ເພື່ອນັ່ງພັກຜ່ອນ ຈົນເຫັນວ່າເວລາອັນສົມຄວນແລ້ວ ເຮົາຈະກັບເນາະ. ຕອນນີ້ເວລາກໍຊິປະມານ 4 ໂມງແລງພີ່ນ້ອງ 4 ໂມງແລງ 4 ໂມງກວ່າໆເນາະ ກໍຈະນັ່ງຮັບລົມຊົມວິວຢູ່ນີ້ລະ ນັ່ງຫຼິ້ນຄາວໜຶ່ງ ຈັກໜ່ອຍເຮົາກໍຊິອາບນ້ຳພີ່ນ້ອງ. ເຮົາກິນແລ້ວເຮົາກໍຊິອາບນ້ຳ ນັ່ງຫຼິ້ນເຄຍຄາວ ເຮົາອອກມາພັກຜ່ອນເນາະ ຢູ່ແຕ່ເຮືອນລະກະເຊັງພີ່ນ້ອງ. ນີ້ເຮົາກໍຍ່າງຫຼິ້ນເນາະ ເຮົາຊິອາບນ້ຳ ຍ່າງຫຼິ້ນ ບັນຍາກາດ ໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນໄດ້ຊົມພີ່ນ້ອງ ບັນຍາກາດແບບນີ້ແຫຼະ. ຄົນເມືອເບິດແລ້ວ ເຮົາມາ ຕອນຊ່ວງເຮົາມານີ້ແມ່ນຄົນເມືອເບິດແລ້ວເນາະ ຄົນບໍ່ຫຼາຍປານໃດ ແຕ່ວ່າຄາດວ່າປີໃໝ່ນີ້ຊິມີຄົນຫຼາຍເນາະ. ຕອນນີ້ກະກຳລັງຍ່າງໂຊລີລາຂາຍ່ອຍ ຊິອາບນ້ຳພີ່ນ້ອງ. ສາວໄກ່ເປັນຜູ້ຖ່າຍໃຫ້ເດີ ນີ້ເດີ ສາວໄກ່ເປັນມືກ້ອງໃຫ້ມື້ນີ້ນະ. ໂອ້ ເຈັບທ້ອງ. ຕອນນີ້ເຫັນວ່າເວລາອັນຄວນແລ້ວເນາະ, ເຮົາກໍຈະໄດ້ພາກັນເຊັກອິນ ແລ້ວກໍກັບເນາະ. ມື້ໜ້າເຈີກັນໃໝ່ເນາະ, ເຮົາກໍຈະມາຫຼິ້ນອີກ ຖ້າມີໂອກາດເນາະ. ຕອນນີ້ກຳລັງມາເຊັກບິນເນາະ ແລ້ວກະຕຽມກັບວ່າຊັ້ນຊະ. ສຳລັບທ່ານໃດທີ່ວ່າບໍ່ທັນເຄີຍມາເນາະ ຫຼືວ່າຢາກມາ ກະລອງມາເບິ່ງເດີ. ບັນຍາກາດກະໂອເຄຢູ່ເນາະ, ມີຫຼາຍສິ່ງຫຼາຍຢ່າງ, ເຄື່ອງດື່ມ ຂອງຢູ່ຂອງກິນກະມີຫຼາຍເນາະ. ມາສຳຜັດບັນຍາກາດດ້ວຍຕົນເອງເດີ.